ມີຢູ່ໃດ໋. ມີຢູ່ບໍ່? ມີ. ເປັນຮາກໄມ້ບໍ່? ບໍ່. ມັນເປັນອັນແບບກະດູກກະຫຍັງນີ້ແຫຼະ. ເປັນຂອງດີວ່າຊັ້ນຊະ. ໄດ້ຜົນບໍ່? ຮັບປະກັນໂລດ ຄັນບໍ່ໄດ້ຜົນບໍ່ເອົາຈັກກີບ. ຮັບປະກັນ 100 ເນາະພໍ່ໃຫຍ່ເນາະ. 1000% ບໍ່ເວົ້າ 100. ໂອ້ ເອົ້າ ສົມມຸດວ່າເພິ່ນຢູ່ໄກນີ້ ຝາກໄປໃຫ້ເພິ່ນໄດ້ບໍ່? ໄດ້. ໄດ້ເນາະ. ໄດ້. ຝາກນຳອອລະຊິດໄດ້. ຂ້ອຍຝາກໄປຮອດຊຽງຂວາງ ຫຼວງພະບາງພຸ້ນ. ໂອ້ ຊິເວົ້າໄປຫຍັງ ຢູ່ສະຫະລັດຂ້ອຍກໍຝາກໄດ້. ເອົາ ດຽວຊິຖາມອັນ ມັນເປັນອັນ ເປັນນ້ຳເນາະ. ເປັນນ້ຳ. ກິນເທື່ອລະຈອກບໍ່? ເອີ ເຫັນຂ້ອຍໄປຝາກເທື່ອໜຶ່ງ ມັນກໍນ້ຳບໍ່ ອັນນັ້ນ ອັນບ່ອນໃສ່ມັນບໍ່ຫຼາຍ ບໍ່ໃຫຍ່ເນາະ ຂອງແກ້ວ M100 ເດ້. ບັດນີ້ຂ້ອຍເລີຍໃສ່ຖົງນ້ອຍໆນີ້ ໃສ່ຖົງພໍດີມັນຫຼົມນີ້ນະ. ຂ້ອຍໄປຝາກອອລະຊິດນີ້ ເຂົາບໍ່ໃຫ້ຝາກໃດ໋. ຢ້ານມັນແຕກ. ບໍ່ ຢ້ານມັນເສຍ ມັນນ້ອຍ ມັນນ້ອຍເດ້. ບັດນີ້ຂ້ອຍໄດ້ໃສ່ແກັດບັກໃຫຍ່ນີ້ ເອົາເຈ້ຍເອົາຫຍັງຍັດລົງໃສ່ ບັດນີ້ຈັ່ງໄດ້ເອົາມັນລົງໃສ່ທາງກາງ ຈັ່ງໄດ້ໄປຝາກໄດ້. ໂອ້ ແກ້ວ M100 ນີ້ ສົມມຸດວ່າເຕັມແກ້ວ M100 ນີ້ເທົ່າໃດຕູ້ຈານ? 6 ລ້ານ. 6 ລ້ານ. ມັນຕົກຢູ່ໃນເຈັດຈອກ ຂ້ອຍແຖມຈອກໜຶ່ງ. ຈອກໜຶ່ງນີ້ຈອກລະ ກໍຈອກລະລ້ານ ຄັນຂ້ອຍຂາຍທຳມະດາຈອກດຽວນະ. ອັນນີ້ນະ ຄັນວ່າເອົາອັນເຕັມອັນນັ້ນ ຂ້ອຍເອົາແຕ່ 6 ລ້ານ. ເຕັມແລ້ວເອົາແຕ່ 6 ລ້ານ. 6 ລ້ານກີບ. ອໍ ເທົ່ານັ້ນ. ແປວ່າຈອກໜຶ່ງນະຂ້ອຍແຖມ ເຫັນບໍ່ໝໍອັນມາເອົາຫວ່າງກີ້ນີ້ໃນເຊໂນນີ້. ຂ້ອຍຂາຍຈອກລະລ້ານນະ ມັນວ່າຂໍອັນເຄິ່ງອີກນະ ເຄິ່ງຈອກ ໄປຈອກໜຶ່ງກັບເຄິ່ງເນາະ. ເອົາ ຖ້າຢູ່ໃກ້ມາລອງກ່ອນກໍໄດ້ເນາະ. ໄດ້. ຖ້າມັນບໍ່ໄດ້ຜົນລະບໍ່ເອົາເງິນ. ບໍ່ເອົາຈັກກີບ. ເອົາ ບາດນີ້ຂໍຊ່ອງທາງຕິດຕໍ່ ຂໍເບີໂທກ່ອນ. ຕິດຕໍ່ມາໂລດ ບ່ອນນັ້ນຢາກໄດ້ນັ້ນ ເບີໂທຂ້ອຍກະ 0309744535 ນີ້ ເອົາໂລດ ຂຽນເອົາໂລດ. ເອົາ ເວົ້າໃໝ່ອີກ. 0309744535. ເບີຂ້ອຍ ຕິດຕໍ່ ເອົາໂລດແຫຼະ ເບີຕູ້ກ້ອນແຫຼະນີ້ນະ. ອໍ ເບີໂທ ເບີໂທ ຖ້າໃຜຕ້ອງການແຫຼະ ແມ່ນ ຮາກໄມ້ຮາກຢາ ສັບພະຄຸນມີຫຼາຍຢ່າງຢູ່ ມີຫຼາຍ. ອັນເລື່ອງຝ່າຍຜູ້ຍິງກໍຫຼາຍ ເປັນຕັບ ເປັນໝາກຂະລັງ ຂ້ອຍປົວໄດ້ ເປັນໜິ້ວ ຂ້ອຍກໍປົວໄດ້. ມີແຕ່ວ່າທັກມາຫາ ເປັນຫັ້ນເປັນນີ້. ເປັນແລ້ວມາເວົ້າກັນ ຖາມກັນ ບໍ່ເວົ້າໄປຫຼາຍ ພີ່ນ້ອງ. ບໍ່ແມ່ນວ່າອັນນັ້ນໃດ໋. ໂອ້ ຄັນສົມມຸດມັນຢູ່ໄກເນາະ ມາບໍ່ຮອດ ຈອດບໍ່ເຖິງແມ່ນບໍ່? ໂດຍ ແລະກະສົມມຸດວ່າມັນ ຂ້ອຍກະທຳມີພໍ່ກໍມີຄູເນາະ ຕ້ອງມີດອກໄມ້ເຜິ້ງທຽນມາໄຫວ້ສາ ຂ້ອຍຈັ່ງເອົາໄດ້ ເປັນຮາກໄມ້ນະ. ເຈົ້າຢູ່ໄກກໍຝາກເງິນມາ ຄັນຫ້າມັນຫຼາຍປານໃດ ທຽນຄູ່ໜຶ່ງມັນຫຼາຍປານໃດຫັ້ນນະ ກໍບໍ່ແມ່ນວ່າຢາກໄດ້ຫຼາຍດອກ ຢາກໄດ້ຮີດມັນ. ຂ້ອຍກໍປົວເຊົາເປົ່າດີແລ້ວກໍຢາກໄດ້ເງິນໄດ໋ແມ່ນບໍ່? ຖ້າຮີດມັນມີເດ້. ແມ່ນ ເປັນຈັ່ງຊັ້ນໄດ໋ ເຈົ້າຢູ່ໃສກໍບອກຂ້ອຍນີ້ນາ ບໍ່ແມ່ນຫຍັງດອກ. ບໍ່ມີເນື້ອຫຼັກອັກສອນນີ້ມາໂທມາຖາມກັນຊື່ໆນີ້ ໂອ້ ກໍຄືນນີ້ແຫຼະ ມັນເສຍໄປ ເສຍໄປເລີຍເດ້. ວານນີ້ເສຍຫຼາຍປານໃດຫັ້ນ 20 ປາຍລ້ານແຫຼະ ກໍຄິດເບິ່ງຫັ້ນແລ້ວ. ເອົາວ່າບໍ່ໃຫ້ຜ່ານແລ້ວ ຊື່ນ້ອຍເຂົາກິນ ຜ່ານໄດ້ເດ້ ເອົາກໍຕິດຕາມວ່າຜ່ານເນາະ. ໂອ້ ຂ້ອຍຈຶ່ງວ່າ ຢ່າເລີຍ ເຮັດຫຍັງກໍໃຫ້ມັນຮອບຄອບກັນແດ່ ຄືກັນກັບຂ້ອຍເອົາທີ່ວ່າໄປຜ່ານໄປແລ້ວນີ້ແຫຼະ ຂ້ອຍກໍຕົກແລ້ວ ກໍຫຼາຍຄົນຖາມຂ້ອຍມາ ເຂົາວ່າອັນນັ້ນແຫຼະ ເຈົ້າເຫັນຄົນເອົາເຫັນເງົາຂູບ ແມ່ນຄວາມເຂົາໃດ໋. ເວົ້າອັນນັ້ນເລີຍ ບໍ່ແມ່ນວ່າບໍ່ອັນນັ້ນໃດ໋. ໃຊ່ແລ້ວ ທຸກຄົນລ້ວນເນາະ. ພໍ່ໃຫຍ່ທ່ານໄດ້ກິນເຂົ້າບໍ່ ພໍ່ໃຫຍ່ ແຕ່ເຊົ້ານີ້? ກິນແລ້ວໃດ໋ ກິນແລ້ວ ກິນອັນປາສົ້ມ. ປາສົ້ມບໍ່ພໍ່ໃຫຍ່? ປາສົ້ມມັນໄປເອົາ ລົງໄປເອົານຳໃນໜອງຫັ້ນແຫຼະ. ແຕ່ມື້ນັ້ນພຸ້ນເນາະ ມັນຍັງຢູ່ເດ້ ບາດນີ້ຂ້ອຍໃສ່ຕູ້ເຢັນມ້ຽນ ກໍບໍ່ໄດ້ສົ້ມປານໃດດອກ ພໍໄດ້ກິນ ເອົາມາ ຫວ່າງເຊົ້ານີ້ຂ້ອຍທອດເອົາ ທອດສອງໂຕກໍຍັງກິນບໍ່ເບິດດອກຫັ້ນ ກັບອັນນັ້ນແຫຼະ ຈາມມັນ ພະຍາຍາມມາ ອັນເຄື່ອງໃນບ່າວໜອມເອົາໃຫ້ວານນີ້. ກໍກິນອັນນັ້ນແຫຼະ ໃສ່ກັນນັ້ນ ບ່າວໜອມເນາະ. ເຄື່ອງໃນບ່າວໜອມ ເຄື່ອງໃນ ເຄື່ອງໃນ ເຄື່ອງໃນບ່າວໜອມເອົາໃຫ້ ຂ້ອຍກິນເບິດເລີຍເດີ ເຄື່ອງໃນເຈົ້ານັ້ນ ບ່າວໜອມເອີຍ. ຍັງແຕ່ກະໂຕເຈົ້າແລ້ວບັດນີ້ ເສັດ ເຄື່ອງໃນຂ້ອຍກິນເບິດແລ້ວ. ອໍ ເຄື່ອງໃນບ່າວໜອມໝົດແລ້ວ ເຄື່ອງໃນບ່າວໜອມເອົາໃຫ້ວານນີ້ ສອງຈາມພຸ້ນລະເອົາໃຫ້ຂ້ອຍ. ຂ້ອຍໃສ່ແຊເຊົ້ານີ້ ເສັດ. ເຊັດເບົາເນາະ. ມີອຸດລູດອີກເນາະ. ທຳມະດາ ຂ້ອຍເວົ້າສູ່ເຈົ້າ ໝູ່ເຈົ້າຟັງເນາະ. ອັນນີ້ກໍດີ ບໍ່ແມ່ນເລົ່າຊາດເລົ່າຂວັນເມຍແມ່ນບໍ່? ຜິດຂ້ອງຕ້ອງຖຽງກັນນີ້ ຍັງບໍ່ໄດ້ປະໄດ້ຮີດ 12 ຄອງ 14. ໂອ້ ທຳມະດາພໍ່ແມ່ອັນເຖົ້າແກ່ເພິ່ນເວົ້າແມ່ນບໍ່ແລະ? ມື້ເຊົ້າມາຮີດຄອງສອງປະການ ຮີດຫຍັງ? ຮີດຜົວຄອງເມຍ. ໜຶ່ງມາແມ່ນບໍ່? ມື້ເຊົ້າມາກໍເຮັດ ໜຶ້ງເຂົ້າຕັກນ້ຳ ເຮັດຢູ່ເຮັດກິນໃຫ້ແມ່ນບໍ່? ແນວນັ້ນມັນຈັ່ງເປັນຮີດ. ອັນນີ້ໜຶ້ງເຂົ້າຢ່າແລ້ວ ແຕ່ມັນຮ້າຍ ມັນນີ້ ຂ້ອຍບໍ່ໄດ້ຮ້າຍ. ມັນກໍປະຕິບເຂົ້າເມຍນີ້ ເຈົ້າຈະກິນຫຍັງກໍກິນ ບໍ່ຈະກິນກໍຢ່າ ມັນກໍໄປຢູ່ບ່ອນອື່ນໄປ. ມື້ນັ້ນ ໂອ້ ຂ້ອຍມາແຕ່ຜູກແຂນເຂົານັ້ນ ເຫັນຈູງງົວອອກໄປກິນຫຍ້າ ຂ້ອຍກໍບໍ່ໄດ້ວ່າຫຍັງ. ໂອ້ ຮ້າຍທຳມະດາແລ້ວອັນນັ້ນນະ. ທຳມະດາຮີດຄອງແຫຼະນັ້ນ ເອົາງົວເອົາຄວາຍກິນຫຍ້າກິນນົມຢູ່ ຂ້ອຍກໍບໍ່ໄດ້ວ່າຫຍັງ. ມັນຫາກບໍ່ປະຄວາມຮ້າຍຫັ້ນນະ. ຢ່າແຫຼະ ໝູ່ຢາກປະໂຕ ກໍຄິດເບິ່ງວ່າເຂົາໂທມາແລ້ວກໍຈັບໂທລະສັບແລ່ນ ຈັກໄປເວົ້າກັນຢູ່ໃສ. ຂ້ອຍກໍຢ່າ ຂ້ອຍບໍ່ຖືເດ້ ຄັນຂ້ອຍຖືໂຕນັ້ນແຮງຜິດ. ບັດຜົນສຸດທ້າຍມາແລ້ວພຸ້ນ ໝໍພວນກັບເມຍພຸ້ນ ບອກຂ້ອຍວານນີ້ມັນແລ້ວແຫຼະ ຜົວເກົ່າໂທມາ. ນີ້ໃດ ໂຍ ໃຜຈະໂທມາຕາຍກໍໂທນະ. ປະແລ້ວປານນີ້ ຂ້ອຍກໍເວົ້າແນວນີ້ແຫຼະ ກັບອັນໝໍພວນ ແມ່ນຄວາມເຈົ້າ ແມ່ນຄວາມເຈົ້າ ພໍ່ລ້ຽງ. ເຈົ້າປະຊິຄືນໄປຫາຜູ້ເກົ່າວ່າຈັ່ງເນາະ ຫຼືວ່າຈັ່ງໃດເນາະ? ເອົາ ຈະຄືນກໍຄືນນະ ຖ້າພໍ່ໃຫຍ່ເວົ້ານີ້. ຄັນຄືນນັ້ນຍັງ ອັນແບບມັນຢູ່ນຳຂ້ອຍໃນນັ້ນ ມັນບໍ່ຮອດພໍເດືອນອີກບາດນີ້ນະ. ຄືໄປຫາໝໍນັ້ນນະ ຈຳບໍ່ພໍເຫັນບໍ່ ໝໍກີໂປ້ຂ້ອຍສູດມາເນາະ ສູດມາໃຫ້ໝໍກີໂປ້ນີ້ ສູດມາແລ້ວ ແລ້ວກໍຂ້ອຍວ່າມາຮອດແລ້ວ ຊິເວົ້າຫຍັງເດີກີໂປ້ເດີ ມັນເສຍຂ້ອຍຜູ້ສູດເດີ. ບໍ່ເປັນຫຍັງພໍ່ໃຫຍ່ ບໍ່ເປັນຫຍັງ. ບັດສູດມາແລ້ວ ເມຍຈັກຊ່ຳໃດແລ້ວ ເມຍໄປເອົາຜົວຈົນໄດ້ສອງລູກ. ໂອ້ ຍັງຄິດຮອດຢູ່ ກໍບໍ່ຕິໄດ໋ ຜູ້ຄິດຮອດ ຄິດຮອດໄດ໋. ແມ່ນແລ້ວ ຄືຂ້ອຍ ຄູ່ມື້ນີ້ແຫຼະ ມີຢູ່ຜູ້ຂ້ອຍຄິດຮອດກໍດີ ຫາຂ້ອຍບໍ່ເວົ້າ. ເມຍຂ້ອຍເກົ້າຄົນ 10 ຄົນ ຂ້ອຍກໍມີຢູ່ຜູ້ຂ້ອຍຄິດຮອດ. ຫາຂ້ອຍບໍ່ເວົ້າວ່າຜູ້ນັ້ນຜູ້ນີ້ກໍດີ. ໝໍກີໂປ້ນີ້ມາຮອດແລ້ວແມ່ນບໍ່? ມາໄດ້ຄືມື້ນີ້ແມ່ນບໍ່? ກໍຍັງບໍ່ໄດ້ເວົ້າຫຍັງນີ້. ໄດ້ສີ່ຫ້າມື້ ຈົນມາສູດລົດນ້ຳ ລົດນ້ຳນີ້ ຂ້ອຍກໍວ່ານີ້ ມາອາບຢູ່ນີ້ ເມຍກັບຜົວນີ້ ຜູ້ລະຄຸນີ້ ຂ້ອຍສູດໃຫ້ນີ້. ໂອ້ ໃຫ້ມັນຈືດຈາງນະ ແຕ່ວ່າຄວາມອັນນັ້ນນະ ຄວາມໜ່າຍຄວາມແໜງກັນນັ້ນ ຄວາມຂີ້ດຽດຈັງໄຮ ຂ້ອຍສູດອອກເບິດ. ເມືອແຕ່ນີ້ແຫຼະກັບ ຊ່ຳກັນກັບຜີສັງ. ໂອ້ ໝໍກີໂປ້ເວົ້າກັບເມຍໃດ໋. ໂອ້ ອີຫີຄັນວ່າ ຂໍອະນຸຍາດນະ ອີຫີຄັນ ອີຫີຂຽວ. ໄປຫາສີຄວາຍຜູ້ອື່ນແລ້ວ ມັນຍັງບໍ່ຫວິດກູ ຍັງແລ່ນມາຫາກູຢູ່ນີ້. ເອົ້າ ມັນເບື່ອຕິ ແມ່ຍິງແມ່ນບໍ່? ໂຕຢາກໄດ້ມັນຢູ່ຮັກ ແຕ່ວ່າເວົ້າຂົ່ມເຫງມັນ. ມັນຮອບໂລດບັດນີ້ ມັນ ລູກມັນກໍຍັງໄດ້ເປັນສາວເລີຍ ລູກມັນຢູ່ນຳ ໂອ້ ຜົວນັ້ນ. ໄປ ມັນວ່າພາກູໄປເຊໂນແດ່ ແທ້ມັນຊິມາຫາຂ້ອຍພີ້. ຂີ່ລົດຈັກອອກມາ ມັນກໍມາພີ້ ມັນກໍເອົາເງິນໃຫ້ຂ້ອຍ 5,000 ບາດ. ບໍ່ໃຫ້ຂ້ອຍສູດໄດ໋ ບໍ່ແມ່ນມັນຈ້າງຫຍັງດອກ ມັນວ່າບໍ່ໃຫ້ເຈົ້າສູດ ບັດນີ້ນະ ແນວໃດກໍດີ. ຢ່າໂລດມາຫາແລ້ວກໍໃຫ້ເຈົ້າເວົ້າ ເຈົ້າຊິເວົ້າໄດ້ຕາມ ໃຫ້ມັນຫວິດ ຂ້ອຍມັນຫວິດຊະ ມັນເປັນແນວໃດຈັ່ງເວົ້າແນວນັ້ນລູກເອີຍ. ໂອ້ຍ ຖາມລູກຂ້ອຍ ລູກມັນກໍເວົ້າຄືກັນ. ເອົາໂກຍ ວ່າທຳມະຊາດ ມັນຮອບອີກບາດນີ້ກໍບໍ່ເຫັນໜ້າມັນເທົ່າຄູ່ມື້ນີ້ແຫຼະ. ຈັດເລີຍເນາະພໍ່ໃຫຍ່ເນາະ. ໂຢ ມັນເບື່ອແຫຼະ ບໍ່ຈັກຄັນບໍ່ຈັກຂຽວນະ ເວົ້າ ເບື່ອ ເບື່ອໂຕເວົ້າອັນ ໂອ້ ເຈັບເລີຍເນາະ ຫີຄັນຫີຂຽວນັ້ນແຫຼະ. ໝໍຂີ້ໂປ້ນີ້ນະ ບ້ານຍາງ ທິດບ້ານດົງບັງນີ້. ຂ້ອຍໄປຮອດເຮືອນມັນ ຊ່າງເວົ້າເນາະ. ດຽວນີ້ມັນກໍຊິເອົາເມຍແລ້ວ ລູກມັນນັ້ນ ຢາກໄດ້ລູກເຂີຍ ລູກອັນນັ້ນ ລູກສອງຄົນນັ້ນ ມັນເອົານີ້ກໍດີ ໝໍນັ້ນກໍດີ. ມັນກໍມີຕູ້ໃນເຮືອນແຕ່ຄາວນັ້ນ ເອົາຕູ້ລົງເນາະ ໄປລົງບ້ານນັ້ນບ້ານນີ້ແລ້ວ ຂີ້ໂປ້ ຈັກຍັງຫຼືຕາຍນີ້ ນີ້ກໍບໍ່ທັນໄດ້ເຫັນໜ້າເຫັນຕາກັນຈັກເທື່ອດອກ. ຕັ້ງແຕ່ຂ້ອຍສູດພຸ້ນ ກໍເມື່ອອອກຈາກກັນກໍເລີຍຢ່າເລີຍ ແນວນັ້ນນະ.